ມາເບິ່ງແບ້ສູ້ກັນເນາະ ສູ້ກັນກ່ອນຈະໄດ້ເຊີງ. ຕົວແມ່ເປັນເພດລະ ແຕ່ວ່າຜູ້ນ້ອຍຍັງນ້ອຍລະບໍ່ໃຫ້ເຊີງ ກໍເລີຍວ່າມີການຕໍ່ສູ້ກັນ ເພື່ອໃຫ້ຊະນະເນາະ ເພື່ອໃຫ້ຊະນະລະເພິ່ນຈະໄດ້ປະສົມພັນ ຫຼືວ່າເຊີງ. ອັນນີ້ແມ່ນວິທີໜຶ່ງຂອງສັດ ສັນຊາດຕະຍານ ພີ່ນ້ອງ. ຖືວ່າອີ່ມແລ້ວມື້ນີ້ ເລີ່ມລະ ເລີ່ມທະຍອຍ ທະຍອຍລະເດ້. ອີ່ມຢູ່ ມາແຕ່ລະວັນກໍຕ້ອງໄດ້ເຊັກ ພໍໄດ້ອອກກຳລັງກາຍນຳເພິ່ນ ໄດ້ເຫື່ອເນາະ. ຕັດໄມ້ເຫ້ຍໄມ້ຟາງ ໃບໄມ້ເຫ້ຍ ແລ້ວກໍໃບໄມ້ຟາງໃຫ້ກິນ ຖືວ່າກິນດີ ຍາດກັນກິນ. ອາດຈະເປັນຊ່ວງທີ່ໃບຟາງຊ່ວງນີ້ປົ່ງໃບ ແລ້ວເຮັດໃຫ້ມີທາດແປ້ງ ທາດແປ້ງເກີດເປັນແນວຫວານໆໜ້ອຍໜຶ່ງເນາະ. ຖ້າສັງເກດ ເພາະວ່າເຮົາຈະສັງເກດເບິ່ງວ່າ ຖ້າເຮົາຕັດໄມ້ຍາມນີ້ນີ້ ເອົາໄປເຮັດນ້ຳໃຊ້ ຖືວ່າອາດຈະເປັນມອດ. ສະນັ້ນ ພືດຊະນິດນີ້ ເວລາທີ່ມັນປົ່ງໃບ ມັນຈະສ້າງທາດນ້ຳຕານ ສ້າງອີ່ສັງໄປລະ ລ້ຽງລຳຕົ້ນໃຫ້ກະກຽມເກີດໜໍ່ໃນລະດູຝົນ ພີ່ນ້ອງ. ຕັດໃຫ້ແບ້ກິນກໍກິນ ກິນດີ ສູ້ກັນບໍ່ທັນແລ້ວຫຍັງວະ. ຄ່ອນຂ້າງນ້ອຍແຕ່ວ່າໃຈເດັດ ນ້ອຍແຕ່ໃຈເດັດ ເປັນແບ້ລາດພັນພື້ນເມືອງ ແບ້ລາດພັນພື້ນເມືອງ ຖືວ່າຕໍ່ສູ້ກັນຈົນຕົວແມ່ຍອມ ຍອມ ຖືວ່າຍອມແລ້ວນີ້ ນີ້ຍອມແລ້ວກັບໄປ. ສົງໄສອາ ສັນຊາດຕະຍານຈະຊິບໍ່ແພ້ຕົວຜູ້ລະ ບໍ່ເກີນສອງສາມມື້ພຸ້ນນະ ບໍ່ເກີນສອງສາມມື້ອາດຈະ ເພິ່ນຈະອາດຈະໃຫ້ເຊີງເນາະ ນະ. ຖ້າວ່າມັນມີກິ່ນ ຫຼືວ່າເປັນລະດູການປະສົມພັນນັ້ນຄືກັນນີ້ ຖືວ່າລູກໃຫຍ່ລະກໍຈະໄດ້ປະສົມພັນ ປະສົມພັນໄວນະ ເນາະ. ຖືວ່າຫ້າວດີ ແບ້ໂຕນີ້ ນ້ອຍໆ ຫ້າວ. ແຕ່ວ່າພໍ່ພັນຫຼັກນີ້ແມ່ນເປັນບໍເນາະ ບໍກຳລັງຈະປະສົມຊອກທຳອິດນີ້ເນາະ. ແຕ່ວ່າຊະນິດນີ້ແມ່ນຖ້າບໍ່ແກ່ເກີນເນາະ ບໍ່ແກ່ເກີນອາດຈະບໍ່ສູ້ແມ່. ບາງໂຕແບ້ຫົວສາວອາດຈະສູ້ລະ ແຕ່ແບ້ໃຫຍ່ແບ້ແມ່ນີ້ບໍ່ທັນສູ້ພີ່ນ້ອງ. ຈຸດພິເສດຂອງເພິ່ນແມ່ນອາດຈະເປັນຄວບ ຄິດວ່າອາດຈະຄວບເນາະ ຄວບຈັ່ງຈະສູ້ແມ່ ຈັ່ງຈະຫ້ອມເຊີງແມ່. ຈຸດພິເສດຈະຕ່າງລັກສະນະຂອງແບ້ລາດ. ເປັນແບ້ລາດນີ້ໄວ ຖືວ່າເຊີງລະ ສ່ຳນີ້ຖືວ່າໃຫຍ່ລະເນາະ. ແຕ່ວ່າເປັນພັນບໍນີ້ປະມານ 60% ນີ້ລະພັນບໍ ເພາະຫູ ສັງເກດຫູຍັງຕູບຢູ່ເນາະ. ອັນນີ້ແມ່ນຈຸດດີແມ່ນໂຕໃຫຍ່ ແຕ່ວ່າຈຸດອ່ອນລະແມ່ນນານເຊີງ ນານ ບໍ່ຫ້າວວ່າຊັ້ນຊະ ບໍ່ຫ້າວໃສ່ຜູ້ສາວ ບໍ່ຫ້າວໃສ່ໂຕແມ່ເນາະ. ອັນນີ້ສົງໄສຖືພາລະນີ້ ຖືພາຊອກທຳອິດແບ້ຫົວສາວ. ກິນຈົນໝົດ ຕັດລົງເທົ່າໃດກໍບໍ່ພໍເນາະ. ນີ້ ກິນແລ້ວມັນຖືວ່າອາລົມດີ ກໍຫຍອກກັນ ຫຍອກກັນໄປຫຍອກກັນມາຢູ່. ອັນນີ້ແມ່ນຊຸດນ້ອຍມາກັບພໍ່ເຂົາໂຄງໃຫຍ່ ລະໂຕນັ້ນກໍແມ່ນເປັນຊຸດໃໝ່ ລອງເບິ່ງຈັກຊິເປັນລັກສະນະແນວໃດ. ຖືວ່າເລີ່ມເຂົ້າຄອກລະ. ອີນີ້ຖືວ່າເກີດລະ ເກີດມື້ນັ້ນນະ ເກີດໂຕດຽວ ຖືວ່າຄ່ອນຂ້າງແຂງແຮງ ແຂງແຮງຢູ່ ແຕ່ວ່າໂຕນ້ອຍ ສົງໄສອາດຈະເປັນເຊື້ອທີ່ຜູ້ທີ່ປ່ຽນອອກທັບເຊີງເປັນສາຍຕະກຸນດຽວທັບກັນ ແລະເຮັດໃຫ້ລູກຈະບໍ່ໃຫຍ່ນະພີ່ນ້ອງເນາະ. ສະນັ້ນເຮົາຕ້ອງຮູ້ ຈຸດພິເສດຂອງມັນ ເພື່ອຈະໃຫ້ໄດ້ຜົນຜະລິດເຮົາອອກມາຕາມຄວາມມຸ່ງຫວັງເຮົາ. ໃຫ້ເພິ່ນກິນແລ້ວເພິ່ນກໍກະກຽມເຂົ້າຄອກ. ເລີ່ມລະ ເລີ່ມເຂົ້າຄອກແລ້ວພີ່ນ້ອງ. ຂຶ້ນໄປແລ້ວ ຂຶ້ນໄປຊອກກະກຽມຊອກບ່ອນໄຖມັນ. ນີ້ ຜູ້ນີ້ຍັງຕ້ອງກ່ຽວກັນ ລົມກິນກັນ ພີ່ນ້ອງເນາະ. ບາງສ່ວນກໍຂຶ້ນໄປລະ ລຽບຮ້ອຍລະ ກຽມເຂົ້າປະຈຳທີ່. ເຂົ້າປະຈຳທີ່ອາດຈະພັກຜ່ອນ ຖືວ່າອີ່ມສົມຄວນມື້ນີ້. ເອົາສ່ຳນີ້ສາກ່ອນພີ່ນ້ອງເອີຍເນາະ. ເອົາ ບັນດາທ່ານເປັນແນວໃດ? ສັດຂອງພວກທ່ານແຂງແຮງດີຫຼືບໍ່ເນາະ? ອັບເດດໃຫ້ກັນເບິ່ງ. ກະມີຫຍັງກະແລກປ່ຽນນຳກັນ. ໄກ່ກະກຳລັງຈະເຂົ້ານອນພີ່ນ້ອງ. ສຳລັບມື້ນີ້ ລາທ່ານຜູ້ຊົມໄປກ່ອນ. ສະບາຍດີ.